ໃນວັນທີ 18 ມີນາ 2025 ກົມກວດກາລັດ ກະຊວງການເງິນ ໄດ້ເປີດກອງປະຊຸມວຽກງານກວດກາປະຈຳປີ 2024 ແລະ ທິດທາງແຜນການປີ 2025 ຂອງຄະນະກວດກາພັກ ກະຊວງການເງິນ ໂດຍການເປັນປະທານຂອງສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການເງິນ, ມີສະຫາຍ ອຸບັນ ສຸພິດາ ກຳມະການພັກກະຊວງ, ຮອງປະທານກວດກາພັກ, ເລຂາໜ່ວຍພັກຮາກຖານກົມກວດກາລັດ, ມີຕາງໜ້າຈາກອົງການກວດກາແຫ່ງລັດ, ບັນດາເລຂາ, ຮອງເລຂາຄະນະພັກຮາກຖານ, ໜ່ວຍພັກຮາກຖານ, ຄະນະກວດກາພັກກະຊວງ, ຜູ້ຮັບຜິດຊອບວຽກງານກວດກາຢູ່ບັນດາຮາກຖານພັກ ແລະ ພະນັກງານກວດກາເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ອຸບັນ ສຸພິດາ ໄດ້ກ່າວເປີດກອງປະຊຸມ ແລະ ຜ່ານບົດສະຫຼຸບວຽກງານກວດກາ ເພື່ອຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານກວດກາໃນໄລຍະຜ່ານມາ ແລະ ນຳເອົາຜົນສຳເລັດດັ່ງກ່າວເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າໃຫ້ມີປະສິດທິພາບ ແລະ ໄດ້ຮັບຜົນສຳເລັດໃຫຍ່ກວ່າເກົ່າ. ໃນບົດສະຫຼຸບ, ສະຫາຍໃຫ້ເຫັນໄດ້ຫຼາຍວຽກງານທີ່ໄດ້ຈັດຕັ້ງປະຕິບັດຜ່ານມາ, ວຽກງານທີ່ພົ້ນເດັ່ນແມ່ນວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໄດ້ລົງຕິດຕາມຊຸກຍູ້ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຢູ່ບັນດາທ້ອງຖິ່ນ ແລະ ດ່ານພາສີສາກົນໃນຂອບເຂດທົ່ວປະເທດ, ເຊິ່ງຍັງພົບເຫັນການລະເມີດບັນດານິຕິກຳທີ່ກ່ຽວຂ້ອງຂອງຂະແໜງການ, ເປັນຕົ້ນແມ່ນການນຳເຂົ້າສິນຄ້າໃນລະບົບຄ້ຳປະກັນທີ່ຍັງຄ້າງສະສາງ, ເຊິ່ງສ່ວນຫຼາຍແມ່ນບັນດາຂະແໜງການທີ່ມີການອະນຸຍາດນຳເຂົ້າແລ້ວບໍ່ມາສະສາງ. ຄຽງຄູ່ກັນນັ້ນ, ກໍໄດ້ດຳເນີນການແຈ້ງຊັບສິນລາຍຮັບພະນັກງານລັດຖະກອນທີ່ໄດ້ຮັບການເລື່ອນຕຳແໜ່ງ ແລະ ຍົກຍ້າຍໄປຮັບໜ້າທີ່ໃໝ່ທີ່ກະຊວງການເງິນຄຸ້ມຄອງ ແລະ ຍັງໄດ້ເຂົ້າເປັນຄະນະສືບສວນສອບສວນກັບອົງການກວດກາແຫ່ງລັດ ໃນການລົງເກັບກຳຂໍ້ມູນ, ກວດກາ ແລະ ຕິດຕາມການດຳເນີນຄະດີ, ສາມາດຍຶດຊັບສິນ ແລະ ອາຍັດເງິນໃນບັນຊີທີ່ມີສ່ວນກ່ຽວຂ້ອງ 50 ບັນຊີ ເພື່ອດຳເນີນການສືບສວນຂະຫຍາຍຜົນຫາຄວາມເຊື່ອມໂຍງກັບຜູ້ຖືກຫາ, ສາມາດເກັບກູ້ເງິນທີ່ຕົກເຮ່ຍເສຍຫາຍຄືນໃຫ້ແກ່ລັດໄດ້ເປັນເງິນກີບຈຳນວນ 12.31 ຕື້ກີບ, ເງິນໂດລາຈຳນວນ 265.91 ໂດລາ ແລະ ເງິນບາດຈຳນວນ 24.88 ລ້ານບາດ. ໂອກາດດັ່ງກ່າວ, ສະຫາຍ ສັນຕິພາບ ພົມວິຫານ ຍັງໄດ້ມີຄຳເຫັນຕໍ່ກອງປະຊຸມ, ໂດຍໄດ້ເນັ້ນໃຫ້ເອົາໃຈໃສ່ຊີ້ນຳວຽກງານກວດກາຢ່າງເຂັ້ມແຂງ, ສາມາດຊອກເຫັນປາກົດການທີ່ລະເມີດກົດໝາຍຢູ່ກົງຈັກຂອງພັກ, ລັດ, ຄະນະພັກ, ຄະນະນຳແຕ່ລະຂັ້ນ ຕ້ອງກະຕຸກຊຸກຍູ້ໃນວຽກງານຕິດຕາມກວດກາຢ່າງເດັດຂາດ, ແຂງແຮງ ແລະ ເປັນລະບົບຕໍ່ເນື່ອງ, ເປັນຕົ້ນການກວດກາປະຕິບັດລະບຽບຂອງພັກ, ມະຕິຄຳສັ່ງ, ຂໍ້ກຳນົດ, ກົດໝາຍຂອງລັດ ຖືສຳຄັນເປັນບຸລິມະສິດຕໍ່ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງໃນກົງຈັກການຈັດຕັ້ງ ໃນຖັນແຖວສະມາຊິກພັກ, ພະນັກງານ. ການແກ້ໄຂປາກົດການຫຍໍ້ທໍ້ ຖືເປັນຄວາມຮັບຜິດຊອບໂດຍກົງຂອງຄະນະພັກ. ພ້ອມນັ້ນ, ສະມາຊິກພັກ, ພະນັກງານ ຕ້ອງໄດ້ເພີ່ມທະວີເອົາໃຈໃສ່ຕື່ມ ກ່ຽວກັບການເຄື່ອນໄຫວວຽກງານກວດກາ, ໂດຍສະເພາະການກວດກາການຄຸ້ມຄອງລາຍຮັບ, ການຄຸ້ມຄອງລາຍຈ່າຍ ແລະ ຄະນະພັກທຸກຂັ້ນຕ້ອງໄດ້ເພີ່ມທະວີການນຳພາຊີ້ນຳ, ເອົາໃຈໃສ່ຕໍ່ການຕິດຕາມກວດກາການປະຕິບັດລະບຽບກົດໝາຍຂອງພັກ, ການຄຸ້ມຄອງການບໍລິຫານລັດ, ສຸມໃສ່ການເຄື່ອນໄຫວຕີຖອຍການສວຍໃຊ້ໜ້າທີ່ເພື່ອຫາຜົນປະໂຫຍດສ່ວນຕົວ, ປັບປຸງກົງຈັກການຈັດຕັ້ງຄະນະກວດກາແຕ່ລະຂັ້ນໃຫ້ມີຄວາມໜັກແໜ້ນເຂັ້ມແຂງ ແລະ ເອົາໃຈໃສ່ຈັດຕັ້ງປະຕິບັດ ແລະ ຜັນຂະຫຍາຍເປັນແຜນວຽກແຜນງານລະອຽດ ຕາມການເຄື່ອນໄຫວວຽກງານກວດກາປົກກະຕິປະຈຳປີ 2025 ທີ່ຄະນະນຳກະຊວງໄດ້ຮັບຮອງ ແລະ ແຜນດຳເນີນງານກວດກາຮອບດ້ານຂອງຄະນະກວດກາພັກກະຊວງການເງິນປະຈຳປີ 2025.